ປອກ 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 ມັນໂອ້ ແລ້ວກໍຈັ່ງກົກ ພໍ ພໍ ພໍ. ອໍ ໃຫ້ມັນວິດກ່ອນບໍ? ໂດຍ. ຕອກສົ່ງບໍ? ຕອກສົ່ງມັນ. ຕອກສົ່ງໃຫ້ມັນຫຼຸບລົງໄປປະມານ ປະມານກະວ່າມັນວິດ ບໍ່ໃຫ້ມັນວິດແປ້ນເນາະ. ໂດຍ ໂດຍ ມັນວິດ ເຮົາພໍໄດ້ກົບ. ໂອ້ ສູດ ອັນນີ້ສູດເພິ່ນເນາະ ນີ້ເນາະ ພີ່ນ້ອງເອີຍ ນີ້ ມັນຊິກົບໃຫ້ມັນພຽງກັນ. ສະບາຍດີ ບາໂຕໂລ ຕອກຖືກຢູ່ບໍ່ຕະປູນະ? ໂດຍ ສະບາຍດີ. ໂດຍ ສະບາຍດີ. ອໍ ເອົາຕົວນີ້ກໍໄດ້ ນີ້ໆ ເອົາ. ບັດນີ້ເພິ່ນຕອກ ຕອກເຮັດຫຼ່ຽມເນາະ ລອກເບິ່ງ. ມາ ພີ່ນ້ອງເອີຍເນາະ ເປີດພາບມາ ບັດນີ້ກໍຢູ່ທີ່ບ້ານນ້ອງປັອບປີ້ອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍກຳລັງຕອກໄມ້ຢູ່ ພີ່ນ້ອງເອີຍເນາະ. ຕອກໄມ້ອັນເຮືອນນ້ອງປັອບປີ້ເພິ່ນ ພີ່ນ້ອງເອີຍເນາະ. ກໍຄືຕອກກ່ອນຈະກົບບໍ່ນີ້ພໍ່? ເອີ ມັນບໍ່ຕຳຕະປູບໍ່ຊະ? ຮະ? ຊົງມັນລະ ຊົງໂຕນີ້ລະກໍກົບ. ເອີ ບອກມາ. ແບບໃດ? ຊົງເອົາແລ້ວຈະເອົາຄົນຕະປູຖີບ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ມັນນີ້ ປອກ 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 ມັນໂອ້ ແລ້ວກໍຈັ່ງກົບ ພໍ ພໍ ພໍ. ອໍ ໃຫ້ມັນວິດກ່ອນບໍ? ໂດຍ. ຕອກສົ່ງບໍ່? ຕອກສົ່ງມັນ. ຕອກສົ່ງໃຫ້ມັນຫຼຸບລົງໄປປະມານ ປະມານກະວ່າມັນວິດ ບໍ່ໃຫ້ມັນວິດແປ້ນເນາະ. ໂດຍ ໂດຍ ມັນວິດ ເຮົາພໍໄດ້ກົບ. ໂອ້ ສູດ ອັນນີ້ສູດເພິ່ນເນາະ ນີ້ເນາະ ພີ່ນ້ອງເອີຍ ນີ້ ມັນຊິກົບໃຫ້ມັນພຽງກັນ. ສະບາຍດີ ບາໂຕໂລ ຕອກຖືກຢູ່ບໍ່ຕະປູນະ? ໂດຍ ສະບາຍດີ. ໂດຍ ສະບາຍດີ. ອໍ ເອົາຕົວນີ້ກໍໄດ້ ນີ້ໆ ເອົາ ຕໍ່ໃຫ້ມັນແໜ້ນໆເນາະ ບັດລະຕະປູສິບສົ່ງລົງແລ້ວວ່າ ພີ່ນ້ອງເອີຍເນາະ. ລາວຢ້ານມັນບໍ່ພຽງກັນແປ້ນ ພີ່ນ້ອງເອີຍເນາະ. ຕ້ອງຕອກກ່ອນ ແລ້ວກໍຈະມາກົບ. ໂອ້ ສູດໃຜສູດລາວອີ່ຫຼີເນາະນີ້ເນາະ. ເອີ ປັບ ເຮັດຫຍັງຫັ້ນນະ? ເອົາໄປເຮັດຫຍັງຫັ້ນນະ? ໄປເຮັດອັນນ່າ ໄມ້ຕາກຜ້າບໍ່? ໂດຍ ໄປດູໄຟກໍໄດ້. ເອີ ເບິດແລ້ວບັດນີ້ເນາະ. ສະບາຍດີເດີ ນ້ອງປັອບປີ້. ສະບາຍດີເດີ ທາງ FC. ໂດຍ ບັດແລ້ວຂຶ້ນມາເທິງເດີ. ແລ້ວລຽບຮ້ອຍພີ່ນ້ອງ ເພິ່ນເອົາອັນຕັດເອົາໄປເຮັດອັນນັ້ນບໍ່? ໄປເຮັດອັນລາວຕາກຜ້າບໍ່? ບ່າວຕະໂລະນີ້ເຄີຍໄປເຮັດວຽກຫຍັງແດ່ແຫຼະ ບ່າວຕະໂລະ? ບໍ່ເຄີຍເທື່ອບໍ່? ເອີ ເທື່ອດຽວນີ້. ເທື່ອດຽວນີ້ບໍ່? ຄັ້ງແລກໃນຊີວິດບໍ່ນີ້ນະ? ໂດຍ ທີ່ວ່າມາເຮັດເຮືອນນຳເພິ່ນນີ້ໄດ໋. ໂດຍ ເອີ ແຕ່ກີ້ແຕ່ກ່ອນເຮັດວຽກຫຍັງຊະ ບ່າວຕະໂລະ? ເຮັດວຽກແບບຕັດສວນ ແລະກໍແກ່ກ້ວຍ ສີດຫຍ້າ. ຕັດຫຍ້າ. ໂດຍ. ແລ້ວກໍສີດຫຍ້າ. ໂດຍ. ແລ້ວກໍເຮັດຫຍັງແດ່? ແກ່ກ້ວຍ. ແກ່ກ້ວຍ. ໂດຍ. ແລ້ວກໍ ໝົດເທົ່ານັ້ນ. ເອີ ເຮັດງານຢູ່ບ້ານ ອາຊີບຢູ່ບ້ານ. ເອີ ມີໃຜມາບອກກໍໄປເຮັດ. ຂໍແຕ່ວ່າມີນະ. ໂດຍ ກ່ຽວກັບງານສວນນີ້ໄດ້ເບິດ. ໂດຍ. ແຕ່ວ່າວຽກແບບນີ້ນະກໍພໍໄດ້ຢູ່ເນາະ. ໂດຍ. ເອີ ໄດ້ຢູ່ພີ່ນ້ອງເນາະ ມາຈັບໄມ້ຈັບຕອກຊ່ອຍເພິ່ນເນາະ ບ່າວຕະໂລະເນາະ. ໂດຍ. ໄດ້ ເພິ່ນຈ້າງວັນເທົ່າໃດ ບ່າວຕະໂລະ? ບໍ່ຮູ້. ເອົາ ແລ້ວເພິ່ນບອກວ່າ ເອີ ເພິ່ນໃຫ້ວັນເທົ່ານັ້ນເທົ່ານີ້? ລາວບອກວັນ 200,000. ເອີ ວັນລະ 200,000 ເນາະ. ໂດຍ ລາວໃຫ້ເທົ່າໃດກໍເອົາ. ດີກວ່າເຮົາບໍ່ມີແນວເຮັດເນາະ. ໂດຍ. ເອີ ດີແລ້ວ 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 ບ່າວຕະໂລະ ໄດ້ປະສົບການໃໝ່ໆອີກເນາະ. ໂດຍ ເນາະ ປັອບປີ້ເນາະ. ໂດຍ. ນ້ອງເອີຍ. ນີ້ແຫຼະ ຕໍ່ເຮົາກໍເບິ່ງແລ້ວນີ້ແຫຼະ ນີ້ແລ້ວໂຕນີ້ ໂຕທີ່ເຮົາຕໍ່ນີ້ແຫຼະ ນີ້ເຮົາກໍເບິ່ງໄປຕາມອັນນີ້ເຮົາເນາະ. ໂດຍ ຢ້ານມັນຕໍ່ບໍ່ຖືກອັນນ່າ ອັນນີ້ມັນ ຄາງມັນ. ມາແລ້ວຍັງຊິສົ່ງຕະປູຢູ່ເດ້ນີ້ ສົ່ງຕະປູລົງ ຕະປູ 10 ສົ່ງລົງ ສົ່ງລົງ ແລ້ວກໍຊິກົບບາດ. ແຕກຕ່າງກັນຢູ່ພີ່ນ້ອງເນາະ ຊ່າງແຕ່ລະຊ່າງ ສູດຂອງໃຜຂອງລາວ. ຮະ ຮະ ຕະປູບໍ່ຖືກ ເຫັນບໍ່? ໂອ້ຍ ວ່າຕະໂລອັນນີ້ ຕໍ່ບໍ່ຖືກຮອດອັນນັ້ນ ບໍ່ຖືກຮອດອັນເສັ້ນມັນ. ຄືມັນຊະເນາະ ພີ່ນ້ອງເອີຍເນາະ. ຕອກແລ້ວເຮົາຕ້ອງເບິ່ງແລ້ວມັນ. ແມ່ນ ຕອກຕາມ ນີ້ຕອກເບິ່ງແລ້ວມັນ. ໃຫ້ອີ່ປັອບລົງສ່ອງໄປ. ຮະ? ຢ້ານບໍ່ຖືກ. ໃຫ້ສະປັອບລົງໄປສ່ອງເບິ່ງ. ປໍ ເອົາຕອກແລ້ວ ນີ້ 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 ເຫັນບໍ່ ມັນຈຶ່ງຊິ ນີ້ ເອົາ ລອງເບິ່ງດູປັອບ. ໃຊ່ ເບິ່ງ ນີ້ເບິ່ງແລ້ວມັນ ນີ້ຕອກສອງຂ້າງ. ເຫັນບໍ່? ຖືກ ສ່ຳກັນແລ້ວບໍ່? ຖືກຕິ. ໃຫ້ແຕ່ດອກໄມ້ມັນຍັງອ່ອນຢູ່ ໄດ້ຢູ່ຕອກ. ເພິ່ນຕອກໃຫ້ແຫຼະ ຕອກໃຫ້ແຫຼະ ບ່າວຕະໂລມີແຕ່ໜ້າທີ່ຕອກຢ່າງດຽວ ລົງແຮງໆ. ໄມ້ມັນຍັງອົມນ້ຳຢູ່ເນາະ. ໂດຍ ຄັນວ່າຖືກແດດນີ້ຢ້ານແບບອັນນ່າຫ້າວຢູ່ ຢ້ານມັນຫ້າວຢູ່. ແບບນີ້ເຂົາເຈົ້າຈຶ່ງເຮັດກິນເລີຍ. ຫຶ? ເຂົາເຈົ້າຈຶ່ງເຮັດຖີ່ເລີຍ. ເຮັດຖີ່ເລີຍແຫຼະ. ບັດມັນຫ້າວ ມັນຍັງກໍຊິເຫຼືອປະມານບໍ່ຫຼາຍປານໃດດອກ. ໄມ້ອັນນັ້ນມາແລ້ວບໍ່? ບໍ່ ບໍ່ ບໍ່ຕະໂລ ໄມ້ 48 ມາແລ້ວ. ໂດຍ ມາແລ້ວ. ອໍ ເພິ່ນຊິສົ່ງຕະປູລົງທຸກດອກນີ້ກະພໍແຮງແລ້ວເດ້ພີ່ນ້ອງເນາະ. ໃຊ້ເວລາດົນເຕີບເນາະ. ແມ່ນ. ສົ່ງຕະປູນີ້ລົງນີ້ນະ. ແລ້ວເຂົາຊິສົ່ງແບບໃດ? ເອົາຕະປູ 10 ສົ່ງແລ້ວ ເອົາຕະປູຕອກລົງ ຕະປູ 10 ຕອກລົງ ຕອກລົງ. ໂອ້ຍ ຄືວ່າເອົາຈອກຕະປູໃສ່. ຫຶ? ມັນເອົາຕະປູໃສ່ຈອກ. ຈອກໃສ່ຕະປູ. ຕະປູໃສ່ຈອກ. ບັດນີ້ເຫັນນຳ ເອົາຫຍັງເລີຍບັດນີ້ ເອົາຕະປູໃສ່. ສົ່ງທຸກໂຕເລີຍເນາະ. ຕອກຕົບ ຕົບ ຕົບລົງໜ້ອຍເນາະ. ໂອ້ ປູແປ້ນແລ້ວກໍຄັກໜ້ອຍເນາະ. ບ້ານປັອບປີ້ ໄມ້ມັນອັນນັ້ນອັນນີ້ນະ ແບບວ່າເຂົາເຈົ້າເລື່ອຍ ບໍ່ແມ່ນມັນຢູ່ໃນໂຮງເລື່ອຍໂດຍຕົງຫັ້ນນະ. ຄະແນນຢູ່ໂຮງເລື່ອຍໂດຍຕົງນະ ມັນຊິພຽງກັນເບິດ ໄມ້ນະ. ເຂົ້າໂຮງເລື່ອຍເດ້ ເຂົາເຈົ້າຊິເລື່ອຍ ມັນກໍຊິອັນນັ້ນເດ້. ແຕ່ອັນນີ້ເຂົາເຈົ້າໃສ່ຈັກສະຕິງປາດເດ້. ມັນໂຕຈອດບໍ່ສະຕິງເນາະ. ເຈົ້າ ຮະ? ຈັກສະຕິງເນາະ. ແມ່ນ ເຈົ້າ ເຂົາເຈົ້າໃສ່ຈັກສະຕິງປາດໄດ້ພໍ່ເອີຍນີ້ນະ. ເຂົາເຈົ້າເອົາລົງຈາກປ່າພຸ້ນເດ້ ບໍ່ໄດ້ເຂົ້າໂຮງເລື່ອຍໄດ້ນີ້ນະ. ແຕ່ເພາະມັນຈັ່ງບໍ່ພຽງກັນນະ ເຈົ້າເບິ່ງໂລດ. ແມ່ນ. ບາງທີໂຕໃຫຍ່ໂຕນ້ອຍເດ້. ລາຄາຄະແນນຊື້ໄມ້ໂຮງເລື່ອຍມັນກໍຊິແຕກຕ່າງກັນ. ໜ້ອຍເນາະ ກັບ ເລື່ອຍມັນງາມ. ແມ່ນ ເລື່ອຍມັນສະເໝີເດ້. ຊຸມເຈົ້າກົບກໍພໍດີເລີຍ. ອັນນີ້ກໍພໍດີງາມຄືກັນນີ້. ເພິ່ນກົບມັນງາມຢູ່ດອກ ເນາະ ພໍດີງາມເນາະພໍ່ເນາະ. ໂດຍ. ທຸກຫຼັງບໍ່ເຮັດກົບໄມ້ແບບນີ້ນະ ສົມມຸດວ່າໄປເຮັດນະ? ໂດຍ. ໂອ້ ຫຼັງໃດເຮັດແບບນີ້. ເຮັດແບບນີ້ ຕະປູກໍຕ້ອງສົ່ງຕະປູລົງກ່ອນເບິດເນາະ. ໂດຍ. ໂດຍເນາະ ເພື່ອຄວາມງາມນະເນາະ. ໃຫ້ມັນແບບພຽງກັນລິບເລີຍ ເວລາເຮົາຍ່າງ ເຮົາຍ່າງ ແບບວ່າມັນສະເໝີກັນ. ບໍ່ໃຫ້ນ້ອງປັອບສະດຸດນະ ເວລາຍ່າງບໍ່ໃຫ້ເຕະນະ ເຮົາຍ່າງ. ບ່າວຕະໂລນະຕອກ ລະວັງ ຈັກໜ້ອຍຕອກແລ້ວກໍຊອດຄືໂຕນັ້ນນະ. ເຫັນບໍ່? ໂອ້ຍ ຕະໂລ. ບໍ່ຕໍ່ເດ້. ຮະ? ບໍ່ຕໍ່ບໍ່ຖືກ. ມັນຕໍ່ເຖິງໄຫນຍັງບໍ່ຖືກ. ຖືກໝ່ອງຕໍ່ພໍດີບໍ່? ບໍ່ຖືກໝ່ອງຕໍ່. ໝ່ອງນີ້ພໍດີເຂົາວ່າ. ແມ່ນ. ຮະ? ສ່ອງເບິ່ງດູ. ນີ້ຢູ່ພີ້. ແມ່ນບໍ່? ສ່ອງດູມັນຖືກບໍ່? ຖືກ. ຮະ? ກໍຕອກເບິ່ງຕາມເຂົາເຈົ້າຕອກຕອນທຳອິດ. ຕອກໄດ້ເລີຍ. ໝ່ອງໄມ້ຕໍ່. ເອົາໂຕນີ້ເດ້ ແມ່ນບໍ່? ກິນໃນໂມບາຍ ໃນໂມບາຍເນາະ ຕໍ່ກັນເນຍ. ແມ່ບອກໃຫ້ຕະນັ່ງກັນໃນກິໂລ. ຖືກໄມ້ຕໍ່ພໍດີແລ້ວ. ນີ້ ເວລາຕໍ່ແລ້ວຢ້ານມັນລົງໝ່ອງນີ້ພໍດີນີ້ເນາະ. ມັນບໍ່ຖືກໂຕນີ້ ນີ້ເນາະ. ຕ້ອງຕອກໂຕນີ້ແຫຼະພໍດີເຂົາວ່າເນາະ. ໂດຍ ບໍ່ຕ້ອງຕອກໂຕນີ້ ຕອກຢູ່ຂ້າງ ຢູ່ໂຕເທິງ ໂຕສູງພີ້. ຄັ້ງແລກໃນຊີວິດບ່າວຕະໂລວ່າຫາເຮັດວຽກແບບເຮັດເຮືອນນີ້ນະ. ຖ້າເປັນງານຢ່າງອື່ນ ບ່າວຕະໂລຄືຊິຖະໜັດ ແບບ ອັນນ່າ ຄືຕັດຫຍ້າຕັດຫຍັງນີ້ເນາະ ບ່າວຕະໂລເນາະ. ຕັດຫຍ້າ ສີດຫຍ້າໄດ້ໝົດ. ໄປບົດໄມ້. ຮະ? ບົດໄມ້. ບົດໄມ້? ບົດໄມ້ແບບໃດນະ? ຢູ່ບ້ານ 27 ໃກ້ກັບເຊໂປນ. ບົດໄມ້ ບົດໄມ້ຫຍັງອະ? ໃບໄມ້ຫຍັງກໍເຂົາບົດໝົດຢູ່. ບົດໄດ້ບໍ່? ເອົາ ເຂົາເຈົ້າເອົາໄປເຮັດຫຍັງ? ເຂົາເຮັດໄມ້ ໄມ້ອັດບໍ່? ໄມ້ອັດ. ເອົາໄປເຮັດໄມ້ອັດບໍ່? ໂດຍ. ບົດ ບົດໃສ່ລົດໃຫຍ່ ລົດ ບົດຂຶ້ນລົດໃຫຍ່ ແລ້ວກໍເຈົ້າເອົາໄປເຮັດໄມ້ອັດນະ. ໂດຍ. ໂອ້ ບອມປີ້ເປັນຊ່າງເອງເລີຍນີ້ເນາະ. ຢ່າງນ້ອຍໆກໍມີອັນ ເຮົາຕອກໄວ້ແລ້ວຈັກບາດເນາະ ຕະປູເນາະ ປ້ອມເນາະ. ໂດຍ. ດູເຖິງລະບາຍສັກໜຶ່ງ ໜຶ່ງ ມັນ ກໍບໍ່ຖືກຈັກ ແນມເບິ່ງດູ ບ່າວຕະໂລ ແນມເບິ່ງດູ ບ່າວຕະໂລ. ຖືກແລ້ວ ນີ້ ນີ້ ໂຕນີ້ເດ້ ໂຕນີ້ບໍ່ຕໍ່ບໍ່? ບໍ່ຕໍ່ ມາຕອນນັ້ນບໍ່ຕໍ່ໂຕນີ້. ເອົາຕະປູນະ. ຖືກມັ້ງ. ເບິ່ງ. ຖືກ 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 ແມ່ນ. ຕອກ ຕອກ ຕອກຕົ້ນໃນພີ້. ນີ້ ໂຕໃດ? ໂຕນີ້ບໍ່? ເອີ ໃນ ໂລຍເລີກີເລີ ໃນ ເອົ້າ. ເອົ້າ ຕອກ ບໍ່ຖືກບໍ່ຈັກ. ຖືກແລ້ວ ແຕ່ເຮັດມັນຊື່ແດ່. ບໍ່ຖືກເຮົາວ່າ. ບໍ່ຖືກ. ເອົ້າ ບໍ່ຖືກ ຖືກບໍ່? ມັນບ້ຽວອັນນີ້ ຖືກບໍ່? ຊົງເດ້ ເຂົາວ່າເນາະ. ຖືກບໍ່? ເອົາ ບໍ່ ນີ້ເດ້. ເອົາ ບໍ່ໄດ້ ເຂົາຕໍ່ບ່ອນໃໝ່ນີ້. ນະ ເຈີປະກີອັນ ບ່ອນປຶບອັນເລີຍ. ແຕກ ເອົາໄກ່ ນີ້ຕະໂລ ເອີ ຕອກກາງດອກໜຶ່ງ. ນີ້ເດຕະໂລ ເຫັນບໍ່ໄມ້ນີ້ນະ. ໃນຕອງນີ້ນະ. ຖືກຊະບໍ່ປອບ? ບໍ່ຖືກເຊີຍ. ນີ້ເຫັນບໍ່ໄມ້? ເອົາລວງ ເອົາກາງໂລດ ເລີກີ ໄມ້ເຂົາຕໍ່ຕົວນັ້ນ. ແມ່ນບໍ່? ຢູ່ນີ້ມັນ ຢູ່ນີ້ບໍ່? ອ່ະ ລອງເບິ່ງ ລອງເບິ່ງ. ເອີ ໝ່ອງກາງນະ ມັນແຕກລະໄມ້ນະ. ໝ່ອງນີ້ ໝ່ອງນີ້ແຕກເລີຍເດ້. ເອີ ໃຫ້ບາໂຕໂລຕອກ. ຄືອ່ອນແທ້. ເຂົາບອກວ່າສາມດອກເລີຍ ຕະຫຼົກ. ລົງໄປຂ້າງລ່າງປະປ້ອມເຮົາ. ໂດຍ ພີ່ນ້ອງເອີຍເນາະ. ອ່ະ ເບິ່ງການປູໄມ້ເພິ່ນກະຊິແປກຫູແປກຕາອີກແບບໜຶ່ງ ພີ່ນ້ອງເອີຍເນາະ. ກະຊິບໍ່ຄືກັນກັບທີມຊ່າງແຫຼ່ເພິ່ນ. ທີມຊ່າງນີ້ເພິ່ນຄືຊິແບບຊິຕອກເຫຼັກຕະປູກ່ອນ ແລ້ວຈັ່ງມາກົບ ພີ່ນ້ອງເນາະ. ຕອກໃຫ້ມັນແບບນີ້ແຫຼະ ພີ່ນ້ອງ ໃຫ້ມັນໄດ້ແບບ ແລ້ວກໍຈັ່ງມາກົບເອົາເນາະ. ເພິ່ນວ່າຊິສົ່ງເຫຼັກຕະປູໃຫ້ລົງປະມານ ໃຫ້ພຸ້ນແຫຼະ ຈົນວິດໄມ້ ຈົນບໍ່ເຫັນພຸ້ນແຫຼະ ພີ່ນ້ອງເນາະ. ຈົນບໍ່ເຫັນອັນຕະປູພຸ້ນແຫຼະ ມັນຈະກົບໄດ້. ຖ້າມັນມີຕະປູກົບບໍ່ໄດ້ເດ້ພີ່ນ້ອງ. ພໍດີອັນນ່າໝຸ່ນເບິດເລີຍ ກົບເພິ່ນກະແນມວ່າເພິ່ນອັນນັ້ນເນາະ ກະແນມເພິ່ນກົບພີ່ນ້ອງເນາະ. ເອີ ເອົາຊ່ວຍມຶງອັນ ຫຼາຍຊ່າງ ດັງມັນກະອັນ ປັນ ພີ່ນ້ອງເນາະ. ໄມ່ເອົາໄປປະເກມເດີງກ່ອນມັນບໍ່ເຕະ. ໄອ້ຫຍັງປັອບ ເວົ້າຫຍັງກັນ? ຮະ? ເວົ້າຫຍັງ? ວ່ານະບ່າວ. ລະວ່າເປັນຫຍັງ? ເພິ່ນບອກວ່າຈັກໜ້ອຍກ່ອນໃຫ້ໄປຊື້ຢາ. ເອີ ມາເບິ່ງດູ ຕະໂລະຕອກຖືກຢູ່ບໍ່? ເອີ ຖືກຢູ່. ປູແປ້ນແບບນຽນກິບພີ່ນ້ອງເອີຍເນາະ. ໂດຍ. ໄດ້ຢູ່ ໄດ້ຢູ່ພີ່ນ້ອງເນາະ. ງາມບາດນີ້ເນາະ ປ້ອມເນາະ. ໂດຍ ງາມແລ້ວ. ໄດ້ການແລ້ວບາດນີ້ພີ່ນ້ອງເອີຍເນາະ. ປູແປ້ນພີ່ນ້ອງເອີຍເນາະ ປູແປ້ນອາດຊິແຕກຕ່າງກັນແດ່ເດີພີ່ນ້ອງເດີ. ເພິ່ນບໍ່ໄດ້ກົບກ່ອນ ຄືແບບເພິ່ນຊິເຮັດວິທີຄືປູແລ້ວຈັ່ງໄປກົບຢູ່ເທິງພີ່ນ້ອງເອີຍເນາະ ບໍ່ໄດ້ກົບມ້ຽນຫັ້ນນະ. ຂັ້ນຕອນນີ້ກໍຊິໃຊ້ເວລາແດ່ພີ່ນ້ອງເອີຍເນາະ ເພາະວ່າຕ້ອງມາຕອກຕະປູລົງອີກເທື່ອໜຶ່ງເນາະ. ໂດຍ. ເຈົ້າກໍເຄີຍເຫັນຢູ່ບໍ່ແບບນີ້ ເພິ່ນເຮັດແບບນີ້ ຊ່າງເພິ່ນເຮັດແບບນີ້? ບໍ່ເຄີຍ ເນາະ. ໂດຍ. ເຫັນແຕ່ເພິ່ນກົບແປ້ນແລ້ວເພິ່ນກໍເອົາປູເລີຍນະ. ແມ່ນ. ເອີ ຄະແນນເຮັດອັນນີ້ ໂຕນີ້ໃຫ້ມັນພຽງກັນເລີຍກໍອັນນັ້ນແຫຼະ ກໍບໍ່ເປັນຫຍັງດອກພີ່ນ້ອງເອີຍ. ອັນນີ້ມັນນີ້ ຄືມັນນີ້ພີ່ນ້ອງເອີຍເນາະ. ໂດຍ. ຕົງເນາະ ບໍ່ແມ່ນຄື ຕົງ ຕົງພີ່ນ້ອງ ປູຕົງປູຫຍັງນີ້ໃຫ້ມັນພຽງກັນໄດ້ແຫຼະເນາະ ປ້ອມເນາະ. ໂດຍ. ເມື່ອຍຢູ່ບໍ່ມື້ນີ້ ກິນເຂົ້າແລ້ວບໍ່? ຍັງ. ຍັງບໍ່ກິນ? ຈັກໜ້ອຍກ່ອນ. ໂອ້ ກິນແຫຼະ. ໂດຍ. ຈັກໜ້ອຍເປັນກະເພາະອີກເດ້ ຈັກໜ້ອຍກິນເຂົ້າ. ມີຫຍັງກິນແລ້ວບໍ່? ຍັງ. ບໍ່ມີຫຍັງກິນເລີຍ. ມີໜໍ່ໄມ້ຢູ່. ໜໍ່ໄມ້ອີກແລ້ວ. ໂດຍ. ໜໍ່ໄມ້ຄືເກົ່າຄືເດີມ. ໂດຍ. ເອົາ ໂອເຄ ດຽວຈະເຂົ້າມາອັບເດດໃຫ້ FC ເບິ່ງອີກເທື່ອໜຶ່ງເນາະ. ຕອນນີ້ປູແປ້ນກໍໄດ້ຫຼາຍແລ້ວ ຊິແລ້ວແລ້ວເຄິ່ງນີ້ພີ່ນ້ອງເນາະ ຊິແລ້ວແລ້ວຫ້ອງນີ້ເນາະ. ໂດຍ. ໃກ້ແລ້ວພີ່ນ້ອງເອີຍ ຍັງເຫຼືອອີກບໍ່ຫຼາຍແຜ່ນປານໃດ ແລ້ວກໍແລ້ວ ແລ້ວກໍຊິກົບ ປູແລ້ວເບິດພຸ້ນແຫຼະ ເພິ່ນຈະຊິກົບພີ່ນ້ອງເອີຍເນາະ. ກໍຊິປະມານນີ້ແຫຼະເນາະ. ເອົາ ໄປປະແລ້ວເດີບັດນີ້ເດີ. ໂດຍ. ສະບາຍດີເດີ. ໂດຍ ສະບາຍດີ ແລ້ວກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມ ແລ້ວກໍທາງອ້າຍນຳ ຂໍໃຫ້ເດີນທາງປອດໄພ ຂອບໃຈອວຍພອນເດີ. ໂອເຄ ພີ່ນ້ອງ ພໍ້ກັນໃໝ່ ສະບາຍດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ.